ສົງໄສວັນນີ້ນີ້ຕົກທັງວັນເລີຍ. ເອົາລົດອອກຈາກເຮືອນ ຮອດວັນເວລາທີ່ເຮົາເດີນທາງກັບບ້ານແລ້ວ. ຢູ່ນີ້ກໍດົນແລ້ວ ມາພັກມາອາໄສຢູ່ເຮືອນລຸງ 10 ປາຍວັນ. ແຕ່ວ່າວັນທີ່ເຮົາກັບບ້ານກໍ ດິນຟ້າບໍ່ໃຫ້ອຳນວຍຄວາມສະດວກແກ່ພວກເຮົາ. ຄືວັນນີ້ກໍຝົນຕົກຕັ້ງແຕ່ເຊົ້າເລີຍ. ຢ້ານຕົກຮອດແລງ. ຢ້ານວ່າຕົກໝົດມື້ນີ້ ພໍດີແຫຼະ ທາງເຂົ້າບ້ານເຮົານີ້ແຮ່ງຍາກ. ຕອນນີ້ພວກເຮົາກໍຊິເລີ່ມອອກເມືອ. ເດີ ເດີ ລູກເຂີຍເດີ ໃຈເດີເນາະ ເນາະ ໃຈເດີ. ເມືອຢູ່ດີມີແຮງ ກໍມາຢາມກັນໃໝ່. ປອດໄພ ເອົາໜ້າໄປຫາວຽກຫາງານ. ຂອບໃຈ ຂອບໃຈ. ມີເວລາລົງມາຫຼິ້ນອີກ. ເຢີະບ່າວ ເຢີະ ເຢີະ ນ້ອງບ່າວ ໄປ ບາຍບໍ່ຈອດ ບາຍຂອງຢາງ. ບອກເຂົາກະເດັກ ກະນາກະເດັກ. ແວະຕະຫຼາດກ່ອນ ໄປຊື້ອັນຖົງຢາງໃສ່ເຄື່ອງ. ຖ້າວ່າເຮົາບໍ່ຊື້ນີ້ມັນປຽກງ່າຍ ເພາະວ່າກະສອບເຮົາບາງ. ຖົງຢາງໃສ່ເຄື່ອງ ຖົງຢາງໃຫຍ່ໃສ່ເຄື່ອງ. ຖົງຢາງ. ຖົງເທົ່າໃດບ່າວຍັກ? ຮະ? 5,000. ເບິ່ງເອົາໃຫ້ຂ້ອຍອີກອັນໜຶ່ງ. ບັກມ່ວງເດ້. ຕົວນີ້ອັນໜຶ່ງ 18,000 36. ແບບນີ້ມັນຈຶ່ງສະບາຍ ກະສອບນີ້ປຽກກະຢ່າ. ອັນນີ້ແມ່ນກ້ອງ. ເຂົ້າເຊົ້າກໍຍັງບໍ່ທັນກິນ ຊື້ເຂົ້າຈາກຕະຫຼາດກັບຂອງກິນ ກິນເຂົ້າຕາມທາງນີ້ແຫຼະ. ຮຽບຮ້ອຍ. ພວກເຮົາຍັງຖ້າອັນນັ້ນ ບ່າວປອນໄປຊື້ລູກປືນໃຫ້ອ້າຍຂອງບ່າວເປືອກ ເພິ່ນບອກໃຫ້ຊື້. ຖ້າກ່ອນ ຖ້າເພິ່ນມາຈັກໜ້ອຍຈຶ່ງຄ່ອຍກັບ. ສົງໄສວັນນີ້ນີ້ຕົກທັງວັນເລີຍ ທ້ອງຟ້ານີ້ມືດຄຶ້ມ. ຕຽມອອກເດີນທາງ. ພາກມື້ນັ້ນນີ້ກໍຫຼາຍຄົນລໍຖ້າ. ເອົາລົດຈັກນີ້ຂຶ້ນເຮືອ ສ່ວນລົດໃຫຍ່ນີ້ຂຶ້ນບັກ. ບໍ່ຮູ້ວ່າເຂົາຊິເກັບເທົ່າໃດຄ່າເຮືອ. ພໍດີເຮົາມາຮອດຢູ່ເມືອງເກົ່ານີ້ 12 ໂມງ. ເຮົາອອກແຕ່ເຮືອນຂອງລຸງບຸນທ່ຽວນີ້ 6 ໂມງເຊົ້າ ຮອດນີ້ 12 ໂມງ. ເທື່ອລະສາມ ເທື່ອລະສາມ ຂ້າມເຮືອ. ຂຶ້ນເຮືອແລ້ວ. ເບື້ອງນີ້ກໍຄົນຖ້າຫຼາຍ. ຕອນນີ້ພວກເຮົາຂີ່ລົດມາແຕ່ເຊກອງ ກໍຮອດກະລຶມແລ້ວ ນີ້ ປ້າຍເຂົ້າເມືອງກະລຶມໃໝ່. ນີ້ຕອນນີ້ກໍຊ່ວງ 2 ໂມງ 2 ໂມງມາຮອດນີ້ ຂີ່ລົດໄປກະລຶມ ຊື້ເຄື່ອງຂອງອີກ ເຮົາຊິຊື້ໄກ່ສາມໂຕ ແລ້ວກໍສາຍແຮ້ວອີກເນາະ ຊື້. ຢູ່ກະລຶມ 2 ໂມງ. ທາງມັນເປື້ອນ ຂີ່ລົດຊ້າແດ່. ໄກ່ແລ້ວໝາກເຜັດ ເຕັມລົດເລີຍ. ປາອີກເຮົາຊື້ ແຕ່ບໍ່ມີບ່ອນໄວ້. ປານີ້ຖືເອົາແຫຼະ ຢູ່ນີ້ກໍເຕັມ. ນ້ຳມັນອີກ ຊື້ໃສ່ຕຸກ ແລ້ວກໍຍັດໃສ່ກະເປົາ ກະເປົາທີ່ເມຍເຈະທາງຫຼັງ. ຢາກຊື້ຫຼາຍຢູ່ ແຕ່ວ່າມັນເຕັມ ເຮັດຫຍັງບໍ່ໄດ້. ເດີນທາງຕໍ່ ຕອນນີ້ກໍເວລາ 3 ໂມງ 3 ໂມງແລງ ຮອດບ້ານນີ້ປະມານ 5-6 ໂມງພຸ້ນແຫຼະ. ຕອນນີ້ເຮົາກໍມາຮອດປາກກະດິງແລ້ວ. ຈາກນີ້ໄປຫາບ້ານເຮົານີ້ກໍປະມານຊົ່ວໂມງປາຍ ຂີ່ລົດ. ອັນນີ້ແຫຼະ ແຍກທາງເຂົ້າບ້ານເຮົາ. ເຮົາຂີ່ລົດມາຈາກຂົວຂ້າມແມ່ນ້ຳຫັ້ນ ຂີ່ປະມານ 30 ກວ່າແມັດ ຮອດແຍກ. ອັນນີ້ແມ່ນເສັ້ນທາງຫຼວງ ເສັ້ນທາງຫຼວງ ຈົນຮອດຫວຽດນາມເລີຍ ເສັ້ນທາງອັນນີ້. ຖ້າວ່າໃຜຢາກມາທ່ຽວມາຊົມຢູ່ບ້ານເຮົາກະ ຂີ່ລົດມາກາຍຂົວນີ້ ກາຍຂົວ ແລ້ວກະມີທາງລ້ຽວຊ້າຍ ແມ່ນແຫຼະ ທາງເຂົ້າບ້ານເຮົາ. ຈາກນີ້ໄປພຸ້ນນີ້ທາງຂີ້ລ້າຍ ອັນນີ້ເສັ້ນທາງຫຼວງແທ້ແນ່. ພໍດີເຮົາມາຮອດບ້ານກະຊ່ວງ 6 ໂມງເນາະ 6 ໂມງຍັງ ກະກັບມາບ້ານຢ່າງປອດໄພ. ເດີນທາງກະຄ່ອນຂ້າງລຳບາກ ແຕ່ກະກັບມາຢ່າງປອດໄພ ກະດີໃຈເນາະ. ການເດີນທາງຄັ້ງນີ້ເນາະ ເມື່ອຍແຮງພີ່ນ້ອງເອີຍ ຮູ້ສຶກວ່າຢາກນອນພັກຜ່ອນຫັ້ນແຫຼະ. ແລ້ວກໍສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ເລີຍເນາະ ການພາມາເບິ່ງການເດີນທາງຈາກເຮືອນລຸງບຸນທ່ຽວ ຢູ່ເຊກອງ ຈົນຮອດບ້ານເຮົາເນາະ. ແລ້ວກະໃຜທີ່ເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບ ກໍຕ້ອງຂໍຂອບອົກຂອບໃຈ. ຖ້າໃຜ ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປເນາະ. ແລະສຸດທ້າຍນີ້ຢາກຂໍອວຍໄຊໃຫ້ພອນໃຫ້ພີ່ໆ FC ເບິດສູ່ຜູ້ສູ່ຄົນ ຈົ່ງລ່ຳລວຍລ່ຳລວຍ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ. ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂໍຂອບໃຈຫຼາຍໆ.